ດີເນາະ. ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ເປົ້າໝາຍຊິໄປເບິ່ງກອງໝາກຕາວເນາະ, ໝາກຕາວທີ່ທີມງານນັ່ງເຝົ້າອາທິດແລ້ວນີ້ເນາະ, ແຕ່ວ່າເປັນໝາກຕາວໃຫຍ່ຢູ່ເນາະ, ໃຫຍ່ ແຕ່ວ່າບໍ່ເຫັນເຫງັນມາເນາະ, ແຕ່ວ່າກະຮອກກະມາຢູ່ສີ່ຫ້າໂຕ, ແຕ່ວ່າຂະເຈົ້າຍິງບໍ່ໄດ້ ບໍ່ຮູ້ເປັນຫຍັງ. ຊິໄປເບິ່ງໃໝ່ເນາະ ວ່າມີຮອຍບີບໂຕເຫງັນປານໃດ. ຕອນແລງເຮົາຊິເຝົ້າ ແລ້ວກະຊິເລາະຍິງແຖວນັ້ນເນາະ. ທີມງານກະມາແຕ່ວານນີ້ເດ້ ເຮົາມາສົ່ງວານນີ້, ແຕ່ວ່າພວກນີ້ຫາເຂົາເມື່ອກີ້ນີ້ແມ່ນບໍ່ໝານປານໃດ, ຂະເຈົ້າກະຊິແມ່ນມັນບໍ່ເຂົ້າປານໃດ, ມັນຝົນເລີ່ມຕົກລະ. ແຕ່ວ່າເຫັນທີມງານວ່າເຫັນເຫງັນນ້ອຍໂຕໜຶ່ງ ປະມານໂລໜຶ່ງນີ້ແຫຼະ, ແຕ່ວ່າທີມງານບໍ່ຍິງ, ຖ້າວ່າຍິງສັດໃຫຍ່ ເຫັນວ່າ ໄວ້ຍິງຟານ ຍິງແມງລັງໜາມເນາະ, ແຕ່ວ່າມັນພັດບໍ່ມາຊ້ຳ, ໂຕເຫງັນກະບໍ່ໄດ້. ເຫງັນກະເຫງັນນ້ອຍດອກ, ແລ້ວຂະເຈົ້າເລົ່າວ່າປະມານໂລໜຶ່ງເນາະ. ດຽວເຮົາຊິເລາະຂຶ້ນເທິງເນາະ, ຂຶ້ນເທິງພູເທິງຫຍັງ ແລ້ວກະໄປຮອດແຖວທາງແຍກທາງຫຍັງ ເຮົາຊິຕິດສະໂຄບເນາະ. ໃນຍ່າງໄປຕາມທາງນີ້ຄ່ອນຂ້າງມື່ນ, ຕິດສະໂຄບເຮົາກະຊິຈັບປືນຍາກໜ້ອຍໜຶ່ງ. ຕິດຕາມນຳກັນເນາະ ຊິໝານຫຼືບໍ່ໝານເນາະ. ມື້ນີ້ມາສາມຄົນເນາະ, ພໍດີໃນມື້ນີ້ ພໍດີສາມຄົນ ກະບໍ່ຫຼາຍເນາະ. ມື້ນັ້ນກະສີ່ຄົນ, ຖືວ່າມື້ສີ່ຄົນຖືວ່າໝານສຸດເນາະ ຂອງປີນີ້. ແຕ່ວ່າມື້ນີ້ຊິເປັນຈັ່ງໃດ ກະຕິດຕາມນຳກັນເນາະ. ໝາກໄຮໂຕນີ້ເປັນໝາກໄຮໃຫຍ່ ກຳລັງຈໍ່ຢູ່, ຄິດວ່າປະມານ 2 ຫຼື 3 ອາທິດຈະສຸກ. ປີທີ່ເຮົາມາຍິງປີໜຶ່ງຫັ້ນແມ່ນ ແຖວນີ້ຍັງບໍ່ໄຟລາມເນາະ, ມັນເປັນສະເລີມຄັກ. ທາງນີ້ເປັນສະເລີມຄັກເນາະ, ຂຶ້ນໄປເທິງຫັ້ນ ກະຮອກຫຼາຍເດ້ຕົ້ນນີ້ນະ, ພໍບັງໄຮຄັກ. ແຕ່ວ່າເສຍດາຍເນາະ ໄຟມັນລາມປີກ່ອນຫັ້ນ, ເຫັນເປັນປາເລົາອ່ອນໝົດລະ. ກະຮອກກະຄືຊິບໍ່ເຂົ້າ, ແຕ່ວ່າເຫງັນນີ້ອາດຈະ ເຫງັນນີ້ນະ, ເພາະວ່າໝາກໄຮນີ້ ໝາກໄຮແຊບເນາະ, ໄຮຄັກເນາະ. ຖ້າເບິ່ງເນາະ ຄັນວ່າເຮົາໄດ້ມາ ເຮົາຈຶ່ງແວ່ເບິ່ງຢູ່ຕະຫຼອດເນາະ ວ່າມີຮອຍກິນຮອຍຫຍັງບໍ່. ກໍປັງກະເປັນໝາກຫຼາຍແລ້ວກໍປັງ, ແຕ່ວ່າເປັນບ່ອນບໍ່ຄັກເນາະ, ເປັນບ່ອນປາເລົາ. ຄັນບໍ່ເປັນບ່ອນປາເລົານີ້ສຸດຍອດເລີຍເນາະ. ເລາະມາຊິຮອດທາງແຍກແລ້ວເນາະ, ຂຶ້ນໄປອີກໜ້ອຍໜຶ່ງກໍຮອດທາງແຍກລະ. ໂອ້ ເມື່ອຍ, ຍັງບໍ່ທັນເຫັນໂຕຫຍັງຈັກໂຕເນາະ ຕາມທາງ, ມີແຕ່ສຽງກະໄນ, ສຽງກະໄນຮ້ອງບາດໜຶ່ງ. ເຮົາບໍ່ໄດ້ເຂົ້າໄປຍິງເນາະ, ມັນຮົກເນາະ. ຍາມນີ້ກະໝາກໄມ້ກະເລີ່ມລະ ເລີ່ມຈໍ່ແລ້ວເນາະ, ແຕ່ຍັງບໍ່ທັນສຸກດອກ. ມີແຕ່ເຮົາຊິແນມມ້ຽນເນາະ, ມັນຮອດຍາມມັນສຸກແລ້ວ ເຮົາຈຶ່ງຊິມາຍິງມັນ. ມາຮອດຈຸດທຳເລທີ່ເຮົາຈະຍິງແລ້ວເນາະ. ເຮົາຈະເລາະລົງໄປລຸ່ມນີ້ແຫຼະນີ້ເນາະ. ລຸ່ມຢູ່ຫັ້ນຈະເປັນຫ້ວຍເນາະ, ຫ້ວຍແລ້ວເປັນປ່າຕາວ. ເຮົາຊິຄອຍຕິດສະໂຄບເລາະລົງໄປເລີຍ. ນົກເຂົາ. ເຫັນເນາະ ຕິດຕາມນຳກັນ. ຕິດສະໂຄບເລາະລົງໄປ ຄ່ອນຂ້າງຊັນຢູ່, ແຕ່ວ່າເສັ້ນທາງເສັ້ນນີ້ນີ້ ອ້າຍລາວຕັດມ້ຽນເນາະ, ເຮົາຊິບໍ່ຮູ້ວ່າຊິໄປຕາມຖືກທາງລາວບໍ່, ກໍຊິຄ່ອຍມຸດລົງໄປເນາະ. ເຮົາມານັ່ງວ່າຊິຕິດສະໂຄບເນາະ, ແຕ່ວ່າໄດ້ສຽງກະຮອກຮ້ອງຢູ່ນີ້ເນາະ. ເຮົາມາຍິງບາດທຳອິດຢູ່ນີ້ເນາະ, ແລ້ວລິບເຂົ້າໃນຮູໂກນຫັ້ນເລີຍ. ແລ້ວບາດທີສອງແລ້ວມາຍິງຢູ່ລຸ່ມນີ້, ບໍ່ຮູ້ວ່າແມ່ນຕົວດຽວກັນບໍ່ເນາະ. ເຮົາຍິງຕົກລົງໄປລະ, ສ່ວນອີກຕົວໜຶ່ງແລ້ວມາທາງນີ້ເນາະ, ມາແລ້ວໄປເລີຍ. ບໍ່ຮູ້ວ່າມັນມາກິນໝາກຫຍັງຢູ່ແຖວນີ້ເນາະ. ແຕ່ເຮົາເບິ່ງນີ້ກໍບໍ່ເຫັນໝາກຫຍັງເດ້. ເສຍດາຍໝາກໄຮຕົ້ນນີ້ບໍ່ສຸກເນາະ. ຄັນໝາກໄຮຕົ້ນນີ້ເປັນຄືປີກາຍນີ້ ມັນຮອກຫຼາຍກັບນົກຫຼາຍ, ແຕ່ວ່າປີນີ້ບໍ່ເປັນ. ເຮົາຖ້າຢູ່ດົນແລ້ວ ແຕ່ວ່າກະຮອກມັນດັກຢູ່ໃນຮູ ມັນກໍຕາຍລະ, ຕາຍໃນຮູເລີຍລະ. ສູງພຸ້ນເນາະ ຂຶ້ນເອົາບໍ່ໄດ້. ອີກໂຕໜຶ່ງນີ້ຄືຊິໜີລະ ດຽວຊິໄປເອົາກະຮອກໂຕນັ້ນ ແລ້ວກະຊິລົງໄປຫ້ວຍເນາະ. ເຫັນສຽງໄກ່ປ່າຮ້ອງແຖວຫ້ວຍຫຼາຍຂະໜາດ ໄກ່ປ່າແມ່ເນາະ. ຕອນແລກແຮກມາເນາະ ເປັນຮອກເບົາ. ໂຕທຳອິດເຮົາຍິງກໍຮອກເບົາເນາະ ບໍ່ແນ່ໃຈວ່າໂຕດຽວກັນບໍ່ເນາະ. ຄັນວ່າມີລູກປືນສອງລູກ ຖືວ່າເປັນໂຕດຽວເນາະ. ເຫັນມັນລິບເຂົ້າໂກນ ບາງເທື່ອມັນມີໂກນທາງລຸ່ມກໍມີເນາະ. ໝານໂຕທີສອງເນາະ ຮອກປິກມັນຂຶ້ນມານີ້ເນາະ ມາຢູ່ເຄືອແຖວນີ້. ເຮົາຍິງຕົກລົງໄປຫັ້ນ ໄປເອົາມາແລ້ວເນາະ. ນີ້ ຮອກໂຕທີສອງໂຕນີ້ ນີ້ຮອກເບົາໂຕທີໜຶ່ງເນາະ. ມາແລ້ວເນາະ ຫາກະ 7 ໂມງເຄິ່ງຕອນເຊົ້າເນາະ ເດ້ ຍິງສອງໂຕລະ. ເສຍດາຍແຕ່ຮອກເບົາບາດທຳອິດເນາະ ມັນບໍ່ເຫັນຄັກປານໃດ ແລ້ວເຮົາຍິງພາໃສ່ເລີຍເນາະ. ຖືກຊິຖືກເນາະ ຢ້ານຖືກແຖວທ້ອງມັນ ໃຫ້ມັນເລືອເຂົ້າໄປ ໄຕ່ເຂົ້າໄປຫາໂກນເນາະ ລິບຢູ່ໃນໂກນຫັ້ນເລີຍ. ກະເລັນກໍຫຼາຍຂະໜາດເນາະ ບໍ່ຮູ້ວ່າມັນມາກິນໝາກຫຍັງ ແຕ່ເຮົາເບິ່ງກ້ອງບໍ່ມີກິນໝາກຫຍັງເນາະ. ດຽວຊິນັ່ງດັກຈັກໜ້ອຍເນາະ. ສະໂຄບກໍຖິ້ມໄວ້ເທິງພຸ້ນ ສະໂຄບກັບອັນຖົງນະ. ຍ່າງເລາະມາເນາະ ເຫັນໝາກອັນນີ້ ບໍ່ຮູ້ວ່າຊື່ໝາກຫຍັງເນາະ ແຕ່ເບິ່ງຮອຍກັດນີ້ຄືຊິກະເປັນກະຮອກ ນີ້ ເຈາະກິນແນວນີ້ເນາະ. ຕົ້ນໃຫຍ່ຢູ່ເດ້ນີ້ ຢູ່ປາຍນັ້ນໝາກມັນເນາະຫຼາຍ. ດຽວເຮົາໄປຊອກເບິ່ງອັນໝາກຕາວທີ່ອ້າຍເຫັນອັນເຫັນບີບມັນກ່ອນ. ແຕ່ວ່າກໍຕາວມັນຫ້ອຍກິນບໍ່ຫຼາຍ ເຮົາຊິມານັ່ງຕົ້ນນີ້ເນາະ. ຕົ້ນນີ້ກໍຍາກຢູ່ເນາະ ບໍ່ເຫັນປາຍ ກໍຊິໄດ້ຍິງລັດແລ້ວມັນ. ກໍຕາວອ້າຍເວົ້າຫັ້ນຈັກຢູ່ໃສເນາະ. ເຮົາຍ່າງຂຶ້ນມາຕາມຫ້ວຍກໍດົນເຕີບລະ ແຕ່ກໍຍັງບໍ່ເຫັນ. ຍ່າງຕາມຫ້ວຍກໍມື່ນເນາະ ນ້ຳໄຫຼຢູ່. ຮອດແລ້ວເນາະ ອັນໝາກຕາວຕົ້ນໜຶ່ງ. ຕົ້ນນີ້ລະບໍ່ມີຮອຍກິນຕົ້ນ ມີແຕ່ຕົ້ນນີ້ເນາະ. ໂອ້ຍ ມີແຊກໜ້ອຍໜຶ່ງເນາະ ເຫັນຮອຍເຫັນບີບຢູ່ ບໍ່ຮູ້ວ່າແມ່ນຕົ້ນດຽວກັບຂອງທີມງານບໍ່ເນາະ. ຕົວນີ້ບີບມື້ຄືນນີ້ເລີຍ ນີ້ໃໝ່ໆເລີຍເນາະນີ້. ບໍ່ແນ່ໃຈວ່າມັນຕົ້ນດຽວກັບທີມງານມານັ່ງບໍ່ ແຕ່ເບິ່ງຮອຍບີບບໍ່ ກໍບໍ່ຫຼາຍປານໃດ. ຮອຍກະຮອກກໍບໍ່ຫຼາຍເນາະ ທີມງານວ່າກະຮອກຄືວ່າຫຼາຍຢູ່ເນາະ. ບໍ່ໜ້າຈະແມ່ນຕົ້ນນີ້. ດຽວເລາະຂຶ້ນໄປຕື່ມເນາະ ໄປຕາມຫ້ວຍນີ້ ເລາະເບິ່ງທຸກຕົ້ນເລີຍ. ຄັນວ່າມີຮອຍຫຼາຍ ບີບຫຼາຍກະ ຫຼາຍຕົ້ນເຮົາກໍຊິເລາະກ້ານເອົາເລີຍ ຈະບໍ່ນັ່ງຈຸດດຽວ. ເລາະຂຶ້ນມາຕາມຫ້ວຍເນາະ ຈົນຊິສຸດຫ້ວຍລະ ມາເຈີໝາກຕາວແຖວນີ້ເນາະ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ແລ້ວກໍສີ່ຕົ້ນຢູ່ເທິງຫັ້ນເນາະ. ແຕ່ວ່າເປັນຄືກັນໝົດເລີຍ ແຕ່ວ່າທາງພື້ນນີ້ບໍ່ໝັ້ນໃຈນະ. ກໍມີຢູ່ເນາະ ຮອຍຮອກນີ້ເນາະ ມື້ເຊົ້ານີ້ນີ້ ມື້ເຊົ້ານີ້ ຫຼືມື້ວານນີ້ເນາະ ນີ້. ຖືວ່າໜ້າຈະຫຼາຍກວ່ານີ້ເນາະ ເອົາໃໝ່ໆເລີຍນີ້. ໄປຈັບມັນເນາະ ນີ້ມັນຄັນ. ອຶບ ສອງແກ່ນນີ້ ຮອຍໃໝ່ມື້ເຊົ້ານີ້ເລີຍນີ້. ດຽວສັງເກດການກ່ອນເນາະວ່າມັນສົມຊິນັ່ງບໍ່. ເບິ່ງ ຕົ້ນອ້ອມຂ້າງແດ່ເນາະ ວ່າມີຮອຍກິນບໍ່. ຊອກເລາະເມື່ອຍແທ້ເມື່ອຍວ່າແຕ່ ຍັງບໍ່ຍິງຮອດຈັກໂຕເລີຍ. ເປັນນຳມັນງ່າຮົກພຸ້ນເນາະ ເຮົາຍ່າງແລ້ວມັນສຽງດັງ ເຮັດກະຮອກມັນຕື່ນເຮົາ ມັນກະໜີ. ເມື່ອຍເລາະລະ. ເບິ່ງຮອກນີ້ຄືຊິມາຄ່ຳຂະໜາດນີ້. ຫາຈຸດນັ່ງ. ສຽງລິງ ລິງຫຼາຍແຖວນີ້ນະ. ແລ້ວມັນກິນ ສົງໄສມັນກິນປາກ້ວຍພຸ້ນລະ. ໝານຕົວທີສາມເນາະ ເຮົາຍິງຢູ່ເທິງນີ້ແຫຼະ. ເຮົາປະຖົງໄວ້ລຸ່ມແລ້ວ ເຮົາປົດສະໂຄບອອກແລ້ວ ຂຶ້ນມາດຽວແລ້ວວ່າໄດ້ຍິງເລີຍ. ເປັນຈັ່ງໃດນໍ ປົດສະໂຄບອອກແລ້ວໄດ້ຍິງເລີຍເນາະ. ບັດໃສ່ສະໂຄບມາແຕ່ເຊົ້າ ຈົນສວຍເທົ່າປານນີ້ແລ້ວ ຍັງບໍ່ໄດ້ຍິງຈັກບາດເນາະ. ປົດອອກບໍ່ຮອດອັນ 5 ນາທີຊ້ຳເນາະ. ນີ້ ຮອກດິກ ບໍ່ໃຫຍ່ປານໃດເນາະ ຍັງນ້ອຍຢູ່. ໂອເຄເນາະ ໝານເນາະ ໝານເນາະ ຕົວທີສາມລະ. ດຽວຊິກັບໄປຫາກໍຕາວຕົ້ນທຳອິດເນາະ. ຕົ້ນອັນເຮົາເບິ່ງເມື່ອກີ້ນີ້ແມ່ນຮອຍກິນໝາກດຽວໜຶ່ງເນາະ ກໍຊິມີປະມານໂຕໜຶ່ງນີ້ແຫຼະ ໂຕໜຶ່ງຫຼືສອງໂຕນີ້ແຫຼະ. ແຕ່ວ່າຄັນວ່າຕົ້ນທຳອິດນີ້ ຄິດວ່າໜ້າຈະໄດ້ຢູ່ສາມໂຕເນາະ. ແຕ່ວ່າມັນຊິມາມືດມາຄ່ຳສ່ຳໃດກໍບໍ່ຮູ້ເນາະ. ເຮົາພັດລືມເອົາກ້ອງໄນວິຊັນມາເນາະ. ຄັນເອົາກ້ອງໄນວິຊັນມານະ ມັນມາຄ່ຳສ່ຳໃດເຮົາກໍຍິງໄດ້ເນາະ. ໂອເຄ ໄດ້ກັບອັນໄປຫາຕົ້ນນັ້ນກໍໃຊ້ເວລາສົມຄວນເນາະ ປະມານຊົ່ວໂມງໜຶ່ງໄດ້. ຕອນນີ້ກໍພໍດີເນາະ 12 ໂມງ ຮອດພຸ້ນກໍປະມານ 2 ໂມງ ກໍໄດ້ເລາະອັນຊອກຍິງແຖວນັ້ນຕື່ມເນາະ. ເຮົາເລາະມາໄກໂພດລະ ໄກເກີນ ເມື່ອຍໂພດ ເລາະໄກ. ປົດສະໂຄບອອກລະ ໄດ້ຍິງດີເນາະ ໄດ້ຍິງຕື່ມອີກຕົວໜຶ່ງລະ. ເຮົາຍ່າງລົງມາເຫັນກະຮອກອັນສາມໂຕເນາະ ໄດ້ຍິງແຕ່ຕົວດຽວ. ມັນແລ່ນລິບໆ ເຮົາຍິງບໍ່ທັນເນາະ. ຕົວໜຶ່ງລະແລ່ນຂຶ້ນສະເລີມພຸ້ນ ໂອ້ ເສຍດາຍ ທັນຍິງແຕ່ຕົວດຽວເນາະ. ຕົວທີສີ່ເນາະ ຫາງມັນ. ດຽວເຮົາຊິດັກສະເລີມນີ້ໜ້ອຍໜຶ່ງເນາະ ມັນເປັນປ່າຂີ້. ເຮົາຊິດັກຈັກ 10 ນາທີ ແລ້ວເຮົາຄ່ອຍຍ່າງໄປ. ກັບມາຫາຕົ້ນຕາວເລີຍເນາະ ຖືວ່າຍັງບໍ່ມີຫຍັງມາກິນ. ດຽວເສັດຫ້າງມ້ຽນແລ້ວກະຊິໄປເລາະຫຼິ້ນໜ້ອຍໜຶ່ງເນາະ ໄປເລາະລຸ່ມ ແລ້ວຈຶ່ງຊິຂຶ້ນມານັ່ງ. ເມື່ອກີ້ນີ້ນົກແຊວມັນພຸ້ນເນາະ ວ່າຊິບໍ່ຍິງມັນແລ້ວ ແຕ່ວ່າມັນເຮັດໃສ່ເຮົາເນາະ ມັນເຈີດລົງມາຊິມາຕຳໜ້າຕຳຕາເຮົາເນາະ ເລີຍມ້ຽນມັນຊະ. ມັນເກັ່ງໂພດວ່າ ນີ້ ຕົວໜຶ່ງຍັງພັນກົດສະໂຄບເນາະ ຄິດວ່າກົດໂທລະສັບແລ້ວ. ອີກສາມໂຕແລ້ວເຮົາກໍ ເຮົາຖ່າຍ ຖືວ່າໄດ້ສີ່ໂຕເນາະ ນົກແຊວເນາະ ແຊວນ້ອຍ. ຊິບໍ່ຍິງມັນລະ ແຕ່ວ່າມັນເຮັດກໍ່ກວນໂພດເນາະ ມັນເຮັດໃສ່ເຮົາເກີນ ກໍເລີຍມ້ຽນມັນຊະ. ຕົກແລ້ວເນາະ. ຄ່ຳແລ້ວເນາະ. ໂອ້ ບໍ່ຢາກເລື່ອງໝາກຕາວນີ້. ກໍຮອກມາແຕ່ສອງໂຕເນາະ ແຕ່ວ່າມາມືດແທ້ມືດວ່າ ມາແລ້ວແລ້ວແມ່ນແລ່ນ ແລ່ນໄປໄວໆ ແລ້ວເຂົ້າໄປໃຕ້ອັນໝາກຕາວ. ສ່ອງກ້ອງຈັ່ງໃດກໍບໍ່ເຫັນເນາະ ມັນລີ້ຢູ່ໃນໝາກຕາວຫັ້ນເລີຍ. ໂອ້ຍ ບໍ່ເລື່ອງ ບໍ່ເລື່ອງ ກໍຕາວກ່ອນນີ້ ໃຄແຕ່ເລາະຍິງເນາະ. ເຫັນຫຼາຍໆ ຊິບໍ່ຫຼາຍເນາະ ເຮົາເອົາອັນນັ້ນໃສ່ ເຮົາເອົາໃບໄມ້ໃສ່ ເພື່ອບໍ່ໃຫ້ມັນເນົ່າເນາະ. ກະໄດ້ຮອກທັງໝົດອັນຫ້າໂຕເນາະ ຖືວ່າເລາະຍິງຢ່າງດຽວເນາະ. ໂຕທີ່ອັນນັ່ງຕົ້ນໝາກບໍ່ໄດ້ຈັກໂຕເນາະ ໃຄແຕ່ລະຍັງເລາະເນາະ ຄັນບໍ່ເລາະນີ້ບໍ່ໄດ້ຈັກໂຕແທ້. ດຽວຊິຖ້າໃຫ້ມັນມືດຄັກໆເນາະ ຄ່ອຍຊິເລາະກ້ານລົງໄປ. ຄັນເຫັນຕົວຫຍັງຊິຖ່າຍໃຫ້ເບິ່ງເນາະ ຄັນວ່າບໍ່ເຫັນຕົວຫຍັງກະພຸ້ນແຫຼະ ຮອດທີມງານພຸ້ນລະ ຮອດທີມງານແລ້ວຈຶ່ງວ່າກັນເນາະ ວ່າທີມງານໝານບໍ່. ສຳລັບເຮົາໄດ້ຫ້າໂຕກະໂອເຄແລ້ວເນາະ. ຮອດທີມງານແລ້ວ ເຮົາກ້ານລົງມາກະໄດ້ໜູຫວາຍຕື່ມໂຕໜຶ່ງເນາະ ກະຮອກຫ້າໂຕ ພໍດີເປັນຫົກໂຕ. ໄດ້ຍິງຫຼາຍບາດຢູ່ ແຕ່ວ່າບໍ່ໄດ້ໃສ່ສະໂຄບເນາະ. ເອີ ຖາມທີມງານກ່ອນ ມາສອງຄືນນີ້ ເປັນໃດ ພັນມານີ້? ບໍ່ເລື່ອງ ບໍ່ເລື່ອງ ບໍ່ເລື່ອງຫວາ? ເງິນມາກໍປ່ອຍເງິນນີ້ ຈັກລ້ຽງມັນໃຫຍ່ບໍ່? ມັນນ້ອຍໂພດ ລ້ຽງມັນຊະກ່ອນ. ກໍຮອກກໍບໍ່ໄດ້ເນາະ ກໍຮອກກໍມີ 5 ບາດນີ້. ໂອ້ ນີ້ແຫຼະ ຜ່ານມານີ້ ເສື້ອຢອກນີ້ ໂອ້ ຫາງຂາວເນາະ. ລຸ້ນນີ້ນ້ອຍເນາະ ລຸ້ນນີ້ເນາະ. ປັ້ງບັດສຸດທ້າຍ ອັນຄ່ຳໆຫັ້ນຕົວະ ບັດຄົນນີ້ນຳຫຼັງ. ມັນຍ່າງມາ. ໄດ້ຈັກໂຕນີ້ ຜ່ານມາເຮົານີ້? ໄດ້ ມື້ເຊົ້າໄດ້ສອງໂຕ ຕອນແລງໄດ້ສາມໂຕ. ອໍ ເປັນຫ້າໂຕເນາະ. ຫົກໂຕກິນ. ນີ້ ເຮົາເບົາອະ ເຮົາເບົາໂຕໜຶ່ງ ໃຫ້ໄດ້ໂຕໜຶ່ງ ໂຕໜຶ່ງຫັ້ນຍິງແລ້ວວ່າ ແລ່ນເຂົ້າໄປອັນໃນຮູໂກນຫັ້ນແຫຼະ ຕາຍຢູ່ຮູໂກນຫັ້ນເລີຍ ບໍ່ສູງ ຊິຂຶ້ນກໍບໍ່ໄດ້ ສູງນີ້ສູງວ່າ ຢາກຮ້າຍຂະໜາດ. ອໍ ເຈີຂອງແທ້ອີກແລ້ວ ໝານອີກແລ້ວ ໂອ້ນ. ຍ່າງມາ ຕ້ອງແສງວັບ ເຍີເລີຍ. ແອ່ງມື້ວານນີ້ນ້ອຍກວ່າແອ່ງນີ້ຫຼາຍ. ບໍ່ ອັນເງິນຍາມນີ້ຕົວແນວນີ້ ຄັນ ໂອ້ຍ ເອີ ຄັນຍາມໜາວແມ່ ລຸ້ນນີ້ບໍ່ຫຼຸດລະ 3 ໂລນີ້ນະ. ເອີ 3 ໂລໜ້າຈະໄດ້ຢູ່. ແອ່ງມື້ວານນີ້ໄດ້ໂລ ໄດ້ຢູ່ ແອ່ງມື້ວານນີ້. ທິມເນາະ ຍິງຢູ່ບໍ່ໄດ້ນີ້? ໂອ້ ມັນກິນເອົາເລີຍວະ ມີລູກວະ ຕົວຜູ້ເດ້ເນາະ. ອັນນັ້ນວ່າເນື້ອກໍໄຫ້ ມາກເອົາເລີຍ ເນື້ອອັນອາຫານເນາະ ແມ່ນບໍ່? ເນື້ອເດີນ ເນື້ອເດີນ ເນື້ອເດີນນັ້ນອີກ ເນື້ອເດີນອີກໜ້ອຍໜຶ່ງ. ເລາະຫຼິ້ນລະເນາະ ຢູ່ກອບ ເນື້ອໜອງ ໝາກປາງ. ໄດ້ຄົວອີກແລ້ວເນາະ ມື້ນີ້ເນາະ. ມາຍາມໃດບໍ່ພາດເນາະ ຄົວເນາະ. ເສຍດາຍແຕ່ມື້ຄືນນີ້ເນາະ ໄປປ່ອຍສອງໂຕ. ເຫັນຕາ ປ່ອຍໂຕໜຶ່ງ ໂຕໜຶ່ງບໍ່ເຮັດ ເຂົ້າ ຕາເລີຍ. ໂຕນ້ອຍຫັ້ນຍິງໄດ້ໂລໜຶ່ງໄດ້ຢູ່. ແນ່ລະ ເອົາປືນນີ້ແນ່ໆໆໆໃສ່. ເປັນໂລແລ້ວປະ ໃຫຍ່ເຕີບນະ. ຍິງຕົກມາໄດ້ຢູ່ໂລ. ເອົາ ປັນກະຮອກ ເອົາ ທີ່ປັນ ຖ່າຍທຳໃຫ້ ໄດ້ຢູ່ຜູ້ສອງສາມໂຕ. ຜົນງານບໍ່ດີກະຮອກ ຊ່ວງນີ້ ເສຍດາຍເນາະ 5 ບາດພຸ້ນເນາະ. ໄປນຳໃສ່ລູກຫວ່ານໃຫຍ່ຈຶ່ງບໍ່ໄດ້ຮອກ. ເອົາ ຕົກນ້ຳ ຜ່ານມາບໍ່ໄດ້ ຊ້ອນໄວ້ນີ້ໄໝ? ເອີ ຊ້ອນໄວ້ນຳກັນໝົດ. ຜ່ານມາບໍ່ໄດ້. ເອົາແມ່ນັ້ນ ເອົາໄວ້ບົນອື່ນແມ່ ນີ້ໄວ້ເທິງພີ້ ໄວ້ຄົວ. ຮອກໄດ້ແຕ່ເຊົ້າ. ອ້າຍກໍ ອ້າຍແຕ່ເຊົ້າຄືກັນນີ້ ສອງໂຕຮອກ. ເຊົ້ານີ້ 3 ບາດ. ບໍ່ໄດ້ໂຕອີກ. ຢາກເຮັດແກງປາ ກໍ 2 ບາດ. ໄດ້ຢາກເຮັດແກງປາ. ໂອ້ຍ ໄກ່ປ່າກະ ໄກ່ປ່ານີ້ ໂອ້ຍ ບອກໃຫ້ຍິງໄດ້ລະປີ້ງເລີຍ ຕາຍກູ. ເຫັນຮູເມັນແລ້ວ ໄປຖ້າຢູ່ຮູກໍຍັງບໍ່ອອກ. ໂອ້ ຜົນງານ ໄດ້ຮອກປະມານ 12 ລວມກັບຕະໜູເນາະ ໃນແມງໄຕ່ເຄືອ. ໂອ້ ໄດ້ກັບໄອ້ປໍ ມັນລຸ້ນນີ້ແຫຼະ ແຕ່ວ່າມັນຍາມມັນຕຸ້ຍຊື່. ເອີ ລຸ້ນນີ້ຫັ້ນຕຸ້ຍລະ 4 ໂລ 4 ໂລ. ເບົາ. ອັນນີ້ຊິໄດ້ຮອດ 3 3 ໂລໄດ້. ພຸ້ນນະ ໜັກຢູ່ເດ້ ຈະກິນເອົາເລີຍ ອີ່ມໆ. ຄົວເບິ່ງຮູ້ ອ່ະ ແບ່ງເລີຍ. ຖ່າຍຮູບບາດໜຶ່ງກ່ອນ. ເອີ ເວລາເພິ່ນຍິງໄດ້ສອງໂຕລະ ເນາະ ຜົນງານ ໄດ້ພໍຜູ້ລະສີ່ໂຕ. ອັນນີ້ຄືວ່າມັນຍ່ອມຍຳແທ້. ແອ່ງນົກແອ່ງໜູ. ໂອເຄ ບາດນີ້ຊິກັບກ່ອນ ເມືອຄົວໂຕນັ້ນ. ໄດ້ຄົວອີກ. ເອີ ມັນຄົວ. ເຈີກັນຄລິບຕໍ່ໄປ. ຄົວໄວຢູ່ດອກ. ເອົາໄວ້.